ສະບາຍດີປ້າລຸງເອີຍ ບັນຍາກາດຕອນແລງໆເນາະ ຫຼັງຈາກແລ້ວງານແລ້ວຫຍັງກະຊິງຽບປະມານນີ້ແຫຼະປ້າລຸງເອີຍ. ກະກິນເຂົ້າແລງແລ້ວ ບໍ່ແມ່ນບໍ່ທັນກິນເຂົ້າແລງ ກະຈັດເຂົ້າແລງແລ້ວເນາະ. ໂອ້ ຕ້ອງ ມື້ອື່ນກະເດີນທາງແຕ່ເຊົ້າເນາະ ກະບໍ່ຮູ້ວ່າລົດເຂົາຊິມາຮອດຕອນໃດເນາະປ້າລຸງ ໂຕນີ້ເຮົາກະຍັງບໍ່ຮູ້. ອ້າຍເພິ່ນໂທຖາມເບິ່ງລົດວ່າຈັກຊິມາຕອນແລງ ຫຼືຊິມາຕອນເຊົ້າ ລົດເໝົາ. ຄັນບໍ່ໄດ້ລົດເໝົາກະຊິຂີ່ລົດສາຍທາງມື້ ຕໍ່ຫຼາຍຕໍ່ເອົາລະ. ບືນລະກະໄປຮັບແຕ່ເຊົ້າລຸງເອີຍ ໄປຮັບເອົາ ຝາກໄວ້ນຳຫຼວງພໍ່ ຝາກອັນນັ້ນໄວ້ນຳອັນຫຍັງເກາະ ສັບປະເຫຼີຫຼວງພໍ່ລະ ຝາກກະດູກໄວ້ນຳເພິ່ນ. ບືນເຊົ້າກະເຂົ້າປ່າແຕ່ເຊົ້າ ກະຍັງອັນ ຖາມລົດກ່ອນ. ມາຫາລຸງທຳໃຫ້ຂະໜາດນີ້ ເປັນພາລະຂະໜາດນີ້ ຜົມດີໃຈທີ່ສຸດໆ. ຂາໄກ່ຜົມຈະກາບຮອດເທົ້າ ຖ້າລຸງຊ່ອຍຂະໜາດນີ້. ຕຽມກິນເຂົ້າ. ມື້ວານນີ້ກະຊຸມກັນ ວານນີ້ກະຕອນແລງລຸງເອີຍ ເຂົາເຈົ້າມາກິນເບຍຫຼາຍຄົນເຕັມກັນເລີຍ. ມື້ນີ້ບໍ່ມີໃຜເລີຍ ກິນເຂົ້າແລ້ວເຂົ້ານອນໃຜນອນມັນມື້ນີ້ ເພາະວ່າມື້ອື່ນເກັບແຮງເດ້ ມື້ອື່ນບໍ່ຊິໄດ້ເກັບແຮງອັນຂຶ້ນລົດອີກ. ໂອ້ ເໝົາລົດກະພໍແຮງລຸງເອີຍ. ເພື່ອຊິຮອດບ້ານ ຈັກຊິຈັກໂມງລະ ຮອດມື້ອື່ນ. ມັນເປັນອະໄລກັນ ມີແຕ່ຄົນດີໆ ກໍບອກຢູ່ນີ້ແຫຼະ ວ່າເຂົາຢູ່ກັບຕາ ມີແຕ່ຄົນດີໝົດທຸກຄົນ ເປັນອະໄລ ຄືຊິ ງຽບໄປເລີຍມື້ນີ້ ຕຽມທຸກໄປບໍ່ໄດ້ເປັນອະໄລດອກ ນ້ອຍໃຈໃນຄອບຄົວເຈົ້າຂອງກໍບໍ່ຮູ້ ອັນນີ້ມັນວ່າ ເຂົາຊິມາ ອັນນາຍເອີຍ ເຂົາຊິມາແຄ່ນີ້ແຫຼະລູກ ເຂົາຊິເລື່ອຍເປັນພໍ່ເປັນລູກເອງແຄ່ນີ້. ໄປ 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 ກິນເຂົ້າກັນ ໄປກິນເຂົ້າແລ້ວ. ໂອ້ຍ ເຊຄັກເຕີ ກິນເຂົ້າມື້ລະເທື່ອ ໄປກິນເຂົ້າມື້ລະເທື່ອ. ໄປກິນເຂົ້າ ກິນເຂົ້າ ກິນເຊົ້າແລ້ວ ມື້ອື່ນເຊົ້າ. ອັນນີ້ຊິເປັນແມ່ຂອງເຖົ້າແກ່ ປ້າລຸງເອີຍ ຍ່າເພິ່ນດີອີ່ຫຼີເດ້ ຢ້ານແຕ່ເຮົາບໍ່ໄດ້ກິນ ປ້າລຸງເອີຍ. ເຊື່ອງໄວ້ ເຊື່ອງໄວ້ເຮົາກິນອີກ ແມ່ຂອງແມ່ ດີ ແມ່ຂອງແມ່ເຖົ້າແກ່ ທຸກທີວ່າຍາຍເຖົ້າເປັນອະໄລໄປທາງພຸ້ນ. ໄປກິນເຂົ້ານຳກັນ ປ້າລຸງເອີຍ ຕອນແລງ ບັນຍາກາດຕອນແລງໆເນາະ. ຈະກັບມື້ໃດ ແມ່ນະ? ຍັງບໍ່ຮູ້ ລໍຄົນໄປສົ່ງ. ຄ່ອຍດູ ຄ່ອຍດູວ່າ ຄ່ອຍດູວ່າລຸງວ່າງ. ຢູ່ໄກບໍ່? ໄກຄັນນີ້ແຫຼະ. ຢູ່ທາງໃດ? ອຸ້ຍ ຢູ່ໃນດົງຄືກັນແຫຼະ ແຕ່ວ່າມັນຄົນລະອຳເພີ. ອັນນັ້ນ ນັ່ງລົດຈັກຊົ່ວໂມງ? ນັ່ງລົດຈັກຊົ່ວໂມງ? ໂອ້ ມັນຊິ 2 ຊົ່ວໂມງເທົ່ານັ້ນຫວາ. ລົງໄປບໍ່ ແລ້ວກໍບ້ານຍ່ານີ້ກໍຄືບ້ານເຮົາແຫຼະ ບ້ານນອກບ້ານນາ. ບ້ານເກົ່າບ້ານເດີມນັ້ນຢູ່ນາ ທຳນາ ແຕ່ວ່ານານີ້ແມ່ແຈກລູກໝົດແລ້ວ. ທຳນາຄືກັນ ທຳນາທີ່ນີ້ແຈກລູກແຈກເຕົ້າໝົດແລ້ວ. ອີທີ່ນີ້ເຂົາກໍໃຫ້ເຂົາທຳ ມັນບໍ່ມີເວລາໄປທຳດອກ. ໃຫ້ເຂົາທຳແລ້ວກໍເອົາເຂົ້າມາກິນລູກ. ດີແລ້ວ. ອີທີ່ນີ້ພໍ່ແມ່ຢູ່ນາຢູ່ອະໄລໃຫ້ເຂົາ ເຂົາກໍຊິຄຸຍກັນລະວ່າລູກ ເຂົາກໍຊິຕອບແທນແມ່ລະວ່າ ເຂົາກໍຄຸຍກັນ ເຂົາວ່າ ເອງທຳໄມໃຫ້ແມ່ ປານນີ້ລະໄປ ຕອນອັນຂຶ້ນໄປນັ້ນ. ແຕ່ວ່າລູກເອີຍ ແມ່ວ່າແຕ່ເຂົາຊິຍົກໃຫ້ຈັກຫາ ອ້າຍ ຍັງແຕ່ອ້າຍກໍບໍ່ມີເຮືອນມີຊານຢູ່ດຽວນີ້ນະ. ໂອ້ຍ ດຽວກໍມີແຫຼະ ຄັນຫາ ດຽວກໍມີແຫຼະ. ມາ ມາກິນເຂົ້າ ກິນເຂົ້ານຳກັນ. ກິນຊະລູກ ກິນຊະ ພາກັນກິນໃຫ້ອີ່ມໃຫ້ເຕັມ ຊິໄດ້ນອນຫຼັບ. ບໍ່ໄດ້ ໄດ້ແຕ່ຊ່ຳນັ້ນ ເຈົ້າກ່ອນຫວາ. ໂອ້ຍ ໄປເລື້ອຍໆ. ອ້າຍກໍວ່າ ໂອ້ ໄປເລື້ອຍໆ ຊິບໍ່ນອນຄັກບໍ່? ລົງຫຍ້າເອີ້ນໃສ່ ຮະ ບໍ່ກິນກໍເອົາໄປລິນລົງພື້ນລົງຫຍ້າ ສິ່ງສັກສິດທັງຫຼາຍທັງປວງປົກປັກຮັກສາ. ຈັ່ງໃດ? ອໍ ໃຫ້ລິນບໍ່? ຄັນບັກຫຳບໍ່ກິນ. ອໍ ດຽວຄ່ອຍ ດຽວຜູ້ອື່ນກິນກໍໄດ້. ເອີ້ນໃສ່. ກິນເຂົ້າ ແຊບໆ ກິນເຂົ້າແລງລຸງເອີຍ ອາຫານ ແລງຄ່ະ. ກິນເຂົ້າແລງ ກິນເຂົ້າແລງຄັບ ມາກິນເຂົ້າແລງຄັບ. ເຂົ້າກໍບໍ່ມີຫຍັງດອກ ທອດປາ ທອດປາ ລາບຫຍັງ? ລາບໝູ ທອດໄກ່. ພາກັນຢາກເຂົ້າກິນຂະໜົມຖາດແລ້ວ ລືມ ບໍ່ຢາກຢາກແລ້ວ. ມາ ມາ ປ້າລຸງເອີຍ ກິນເຂົ້ານຳກັນ. ຂວດ ສອງຂວດ ສາມຂວດນີ້ລະ. ໃຊ່ ອ້າຍ ຫອມ ປາກຫອມຄໍ. ຫອມນະ ຫອມແຕ່ເມື່ອຄືນນີ້ ຫອມປາກ. ລົດລຸງ ໂອ້ ງບໍ່ຄ່ຳນະ. ເອົາ ກໍຫຼາຍຢູ່ຫັ້ນແຫຼະ. ເຄື່ອງອີ່ຫຍັງຫຼາຍ? ເອົາ ຄັນກັບມື້ອື່ນໝໍບິນກໍກັບນຳກັນສາມຄົນເລີຍ. ອໍ ສາມຄົນຄັບ. ເອີ ກັບມື້ອື່ນ ໂອເຄ. ທີ່ອ້າຍໂທຫາຜົມ ທີ່ຜົມໂທຫາອ້າຍແຫຼະ. ອອກວັນນີ້ນີ້ ອອກຍັງ? ຕອນຄ່ຳໄປໄດ້ຮະ. 2 ທຸ່ມ. ໂອ້ ຕອນຄ່ຳ ຕອນເຊົ້າເຂົາເຈົ້າບໍ່ວ່າງໝົດເລີຍເດ້. ຖ້າບໍ່ອອກເລກລາວ ຜົມຊິຊື້ເລກ ລົງມາຕອນນີ້ ຕົວເກົ່ານີ້. ຫາກໍລົງມາຕອນນີ້ຢູ່ບຸລີຣັມ ລົງມາ ກໍຄືອາຍຸແກ່ ລົດຄັນນີ້ ດຽວຊິອັນນີ້ກ່ອນ. ອໍ ລົດ ຄັນດຽວນີ້ບໍ່? ໂທເຊັກເບິ່ງລົດວ່າຊັ້ນ ຕອນຄ່ຳ ມື້ແລງ ມື້ອື່ນ ລົດມາຮອດລົງເລີຍ. ພໍກັບອັນເຖິງກັບຕອນໃກ້ຄ່ຳ ບໍ່ເຖິງບ້ານ. ອໍ ຖ້າຂຶ້ນລົດໂດຍສານແລ້ວມັນຄ່ຳແນ່. ຈັ່ງວ່າແຫຼະ ບັນຫາ ລົດໂດຍສານນີ້ມັນຮອດອັນມຸກດາຫານນະ ປະມານຕີ 4 ຕີ 5 ບາດ. ແລ້ວເຮົາກໍຮອດສະຫວ່າງແລ້ວກໍໄດ້ຂ້າມເລີຍ. ຂຶ້ນມາຄືນ ຂຶ້ນປະມານທຸ່ມໜຶ່ງຫຼື 2 ທຸ່ມນີ້ ມັນຈະຮອດອັນນະ ມຸກດາຫານນະ. ແນ່ ປະມານຕີ 4 ຕີ 5 ເຮົາໄປນັ່ງລົດຖ້າຢູ່ຫັ້ນ. ເຮົາຈະມາຕໍ່ລົດເຂົ້າ ຕມ ອີກ. ວັນນີ້ເຮົາໄປເສຍເວລາຢູ່ ຕມ ອີກ ຂ້າມເມືອ. ຫຼາຍຕໍ່ ຜົມໄປນະ ຜົມສຳຜັດມາແລ້ວ. ເລີຍຢາກໄປລົດເໝົາ. ຄັບ. ອໍ ລົດເໝົາກໍມີແຕ່ຄົນມາກັບຊ້າໆນະປ້າ. ກັບພรุ่ງນີ້ຕອນເຢັນກັບວັນອາທິດຈັ່ງຊີ້ນະ. ກໍເລີຍວ່າຈັກຊິວ່າຈັ່ງໃດ ແມ່ນໂທຫາຫຼາຍຄັ້ງ. ຖ້າພວກນີ້ ແມ່ນແລ້ວເນາະ. ແມ່ນແລ້ວເບາະ ອຸກອີກແລ້ວລູກເອີຍ ວ່າໂທຫາລົດເຂົາເຈົ້າກະ ຄືວ່າແຫຼະເນາະ ລົດເຂົາແລ່ນແຕ່ວັນເສົາ ວັນອາທິດເນາະ. ມື້ນີ້ວັນຫຍັງ? ວັນ ບືນ ວັນເສົາເນາະ ມື້ນີ້ວັນສຸກ ແມ່ນ ມື້ນີ້ວັນສຸກ ຫາລົດຍາກອີກແລ້ວ ເພາະວ່າຄັນເຮົາເມືອ ດຽວຖ້າຖາມອ້າຍເພິ່ນກ່ອນ ເພິ່ນຊິໂທລົງບອກທາງບ້ານ. ຫຶ? ບໍ່ຍາກບໍ່? ຍາກໄດ໋ ມັນບໍ່ມີລົດແລ່ນລົງນີ້ໄດ໋ຊະ. ຄັນເຮົາຂີ່ລົດໂດຍສານນີ້ ມັນຊິໄດ້ຄ້າງຄືນເດ້ ແມ່ນບໍ່? ເຮົາຂຶ້ນຕອນເຊົ້ານີ້ ເຮົາກໍໄປຂຶ້ນຕອນແລງນຳ. ຕອນແລງມັນໄດ້ຂ້າມຄືນບໍ່ແມ່ນຕິ? ຮະ? ເຮົາຂຶ້ນຕອນແລງເນາະ ມັນຊິໄດ້ຂ້າມຄືນ ຂ້າມຄືນໄປຮອດກໍປະມານຕີ 4 ຕີ 5 ນະ ມັນກໍຊິໄດ້ນັ່ງອຸ້ມຖ້າຢູ່ນະ. ໂອ້ຍ ນັ່ງອຸ້ມກໍຊິເປັນຫຍັງ? ເດ ເຂົາເຈົ້າວ່າ ຖາມແບບເວົ້າງ່າຍກັບຄົນທີ່ເຂົາເຈົ້າເຄີຍເມືອເຄີຍມານະ ເຂົາເຈົ້າວ່າ ອີ່ຫຍັງເກາະ ໃຫ້ຂຶ້ນຫຍັງ ນີ້ ໃຫ້ເມືອວັນທິດເຂົາວ່າ ຄັນເມືອຕອນນີ້ມັນບໍ່ທັນ ເຂົາເຈົ້າວ່າ ຄັນເມືອກໍຊິໄດ້ອຸ້ມ ຢ້ານໄດ້ຄ້າງຄືນ. ສົມມຸດວ່າມີຄົນໄປສົ່ງໂຕນີ້ໄປຮອດຄິວ ເຮົາກໍເລືອກໄດ້ ລົດມັນມີທຸກເວລາ. ສົມມຸດວ່າເຮົາຊິເມືອຮອດຕີ 5 ນີ້ ເຮົາຕ້ອງຂຶ້ນລົດຍາມມື້ແລງ ເຮົາມານັ່ງລໍຢູ່ແຖວຄິວລົດ. ແມ່ນໆ ເປັນຫຍັງ ຄົນເປັນຮ້ອຍເປັນພັນຢູ່ໃນຄິວລົດ. ບໍ່ໄດ້ອຶດເອີຍ ຖ້າບໍ່ໄດ້ຂຶ້ນຊອຍທາງນີ້. ໂອ້ ຫາກຍາກເດ້ ຫາຍາກເດ້ ຫາລົດ ລົດເຂົາເຈົ້າແລ່ນ ເພາະວ່າມີແຕ່ວັນເສົາກັບວັນອາທິດ ລົດເຂົາເຈົ້າແລ່ນນະ ລົດພວກລົດເໝົານະ ພໍ່ລຸງ ລົດເໝົາ ສຳລັບລົດເໝົານະ. ອຸກເລື່ອງລົດ ລຸ້ນນຳກັນນັ້ນແຫຼະ ພໍ່ລຸງເອີຍ ເປັນແນວໃດຕອນແລງ ມື້ອື່ນຊິໄດ້ເມືອບໍ່ ຊິໄດ້ຢູ່ ຫຼືຊິໄດ້ເມືອ ຫຼືວ່າຊິລໍວັນທິດນັ້ນລະ. ຄັນວັນທິດກໍຊິໄດ້ເມືອພ້ອມອ້າຍແຫຼະເນາະ ເນາະ ກໍຊິໄດ້ເມືອພ້ອມອ້າຍ. ແລ້ວກໍໄດ້ນະ ສະບາຍ. ແມ່ນ ອັນນັ້ນກໍໄດ້ ແລ້ວແຕ່ອ້າຍເພິ່ນ. ສະບາຍ ແຫຼະ ພໍ່ລຸງເອີຍ ລຸ້ນມື້ອື່ນຊິໄດ້ກັບຫຼືບໍ່ໄດ້ກັບ. ວ່າແຕ່ລົດ.